ວັນທີ 3 ທັນວາ 2025 ພິທີລົງນາມເອກະສານແລກປ່ຽນໂຄງການຊ່ວຍເຫຼືອຈາກລັດຖະບານຍີ່ປຸ່ນ ໃນໂຄງການປັບປຸງໂຮງໝໍພາກໃຕ້ຂອງ ສປປ ລາວ ມູນຄ່າ 2,865 ລ້ານເຢນ. ຕາງໜ້າລັດຖະບານແຫ່ງ ສປປ ລາວ ລົງນາມໂດຍ ທ່ານນາງ ຟອງສະໝຸດ ອັນລາວັນ ຮອງລັດຖະມົນຕີກະຊວງການຕ່າງປະເທດ ແລະ ແຕງຕາງໜ້າລັດຖະບານຍີ່ປຸ່ນ ໂດຍທ່ານ ໂຄອິຊິມິ ຊິໂຕມຸ ເອກອັກຄະລັດຖະທູດຍີ່ປຸ່ນປະຈຳ ສປປ ລາວ. ໂຄງການຊ່ວຍເຫຼືອດັ່ງກ່າວແມ່ນເປັນການຕອບສະໜອງຕາມຄຳຮຽກຮ້ອງຕ້ອງການທາງດ້ານການບໍລິການທາງການແພດຢູ່ທ້ອງຖິ່ນຂອງ ສປປ ລາວ, ເຮັດໃຫ້ປະຊາຊົນຢູ່ທ້ອງຖິ່ນສາມາດເຂົ້າເຖິງການປິ່ນປົວທີ່ມີຄວາມຈຳເປັນ ແລະ ຫຼຸດຜ່ອນການເດີນທາງໄກສຳລັບການປິ່ນປົວທີ່ສຳຄັນ. ນອກຈາກນັ້ນ, ໂຄງການນີ້ຍັງແນໃສ່ປັບປຸງໂຮງໝໍບັນດາແຂວງພາກໃຕ້ ຫັນເປັນສູນການແພດປະຈຳພາກພື້ນ ເພື່ອຮັບຄົນເຈັບຈາກບັນດາແຂວງໃກ້ຄຽງ, ເຊິ່ງຈະມີການກໍ່ສ້າງ ແລະ ຍົກລະດັບພື້ນຖານໂຄງລ່າງໃຫ້ໄດ້ມາດຕະຖານ, ຍົກສູງຄວາມສາມາດທາງດ້ານເຕັກນິກ, ສະໜອງອຸປະກອນການແພດພຽງພໍ, ລວມທັງການຖ່າຍທອດຜົນສຳເລັດ ແລະ ປະສົບການຂອງຍີ່ປຸ່ນໃນການປັບປຸງຄຸນນະພາບທາງດ້ານການແພດ, ການຍົກລະດັບລະບົບການສົ່ງຕໍ່ຄົນເຈັບຢ່າງມີປະສິດທິພາບ ແລະ ຮັບປະກັນຄວາມປອດໄພສຳລັບຄົນເຈັບໃຫ້ແກ່ໂຮງໝໍແຂວງໃນສີ່ແຂວງພາກໃຕ້ຂອງ ສປປ ລາວ. ໃນໂອກາດດັ່ງກ່າວ, ທ່ານນາງ ຟອງສະໝຸດ ອັນລາວັນ ກໍໄດ້ຕາງໜ້າໃຫ້ລັດຖະບານແຫ່ງ ສປປ ລາວ ສະແດງຄວາມຂອບໃຈເປັນຢ່າງຍິ່ງມາຍັງລັດຖະບານ ແລະ ປະຊາຊົນຍີ່ປຸ່ນ ທີ່ໄດ້ໃຫ້ການຮ່ວມມືຊ່ວຍເຫຼືອ ສປປ ລາວ ໃນຄັ້ງນີ້, ກໍຄືການສະໜັບສະໜູນ ແລະ ຮ່ວມມືຊ່ວຍເຫຼືອ ສປປ ລາວ ຕະຫຼອດໄລຍະເຈັດທົດສະຕະວັດທີ່ຜ່ານມາ. ການລົງນາມເອກະສານແລກປ່ຽນດັ່ງກ່າວ ໄດ້ມີຂຶ້ນພາຍຫຼັງທີ່ສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ ສະເດັດມາຢ້ຽມຢາມທາງການຢູ່ ສປປ ລາວ ພຽງແຕ່ສອງອາທິດຜ່ານມາ ແລະ ໃນໄລຍະຢ້ຽມຢາມ, ສົມເດັດເຈົ້າຍິງໄອໂກະກໍໄດ້ໄປຢ້ຽມຢາມໂຮງໝໍເພື່ອນລາວສຳລັບເດັກທີ່ແຂວງຫຼວງພະບາງ, ເຊິ່ງເປັນການສະແດງໃຫ້ເຫັນວ່າ ການຮ່ວມມືທາງດ້ານສາທາລະນະສຸກ ກໍແມ່ນການຮ່ວມມືທີ່ສຳຄັນໜຶ່ງຂອງສອງປະເທດ. ພ້ອມດຽວກັນ, ການລົງນາມເອກະສານແລກປ່ຽນໃນຄັ້ງນີ້ ແມ່ນມີຂຶ້ນໃນບັນຍາກາດຂອງການສະເຫຼີມສະຫຼອງສາຍພົວພັນທາງການທູດລາວ-ຍີ່ປຸ່ນຮອບ 70 ປີ ແລະ ຄົບຮອບ 60 ປີ ທີ່ລັດຖະບານຍີ່ປຸ່ນໄດ້ສົ່ງອາສາສະໝັກຊຸດທຳອິດມາປະຕິບັດໜ້າທີ່ຢູ່ ສປປ ລາວ. ໃນຂະນະດຽວກັນ, ທ່ານ ໂຄອິຊູມິ ຊິໂຕມຸ ກໍໄດ້ຕີລາຄາສູງຕໍ່ການພົວພັນຮ່ວມມືຂອງສອງຝ່າຍ ຍີ່ປຸ່ນ-ລາວ, ເຊິ່ງໂຄງການດັ່ງກ່າວເປັນໜຶ່ງໃນບັນດາຫຼາຍໆໂຄງການທີ່ສຳຄັນທີ່ຍີ່ປຸ່ນໃຫ້ການຊ່ວຍເຫຼືອແກ່ ສປປ ລາວ ແລະ ສະແດງເຖິງຄວາມໝາຍໝັ້ນວ່າຈະສືບຕໍ່ເຮັດວຽກຮ່ວມກັບຝ່າຍລາວຢ່າງໃກ້ຊິດ ເພື່ອສົ່ງເສີມສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມ, ກໍຄື ຊຸກຍູ້ຜັນຂະຫຍາຍການເປັນຄູ່ຮ່ວມຍຸດທະສາດຮອບດ້ານຂອງສອງປະເທດຍີ່ປຸ່ນ-ລາວ ໃຫ້ໄດ້ຮັບການພັດທະນາຍິ່ງໆຂຶ້ນ ເພື່ອນຳເອົາຜົນປະໂຫຍດສູງສຸດມາສູ່ປະຊາຊົນສອງຊາດຍີ່ປຸ່ນ ແລະ ລາວໃນຕໍ່ໜ້າ. ຄວາມຮູ້ສຶກຂອງສະເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ ພາຍຫຼັງສຳເລັດການຢ້ຽມເຢືອນປະເທດລາວ ວັນທີ 22 ພະຈິກ 2025 ເນື່ອງໃນວາລະຄົບຮອບ 70 ປີ ແຫ່ງການສ້າງຕັ້ງສາຍພົວພັນການທູດລະຫວ່າງປະເທດຍີ່ປຸ່ນ ແລະ ລາວ, ຂ້າພະເຈົ້າຮູ້ສຶກປີຕິຍິນດີເປັນຢ່າງຍິ່ງ ທີ່ໄດ້ຮັບການເຊື້ອເຊີນຈາກລັດຖະບານລາວ ແລະ ມີໂອກາດໄດ້ໄປຢ້ຽມຢາມປະເທດລາວຢ່າງເປັນທາງການ. ຂ້າພະເຈົ້າຂໍສະແດງຄວາມຂອບໃຈຕໍ່ການຕ້ອນຮັບຈາກໃຈຈິງຂອງລັດຖະບານລາວ, ເປັນຕົ້ນແມ່ນພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງ ສປປ ລາວ, ພະນະທ່ານນາງ ປານີ ຢາທໍຕູ້ ຮອງປະທານປະເທດແຫ່ງ ສປປ ລາວ, ພະນະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ ທີ່ໄດ້ຕ້ອນຮັບຂ້າພະເຈົ້າຢ່າງອົບອຸ່ນ ແລະ ເປັນເຈົ້າພາບຈັດງານລ້ຽງອາຫານຄ່ຳທີ່ນະຄອນຫຼວງວຽງຈັນ ແລະ ງານລ້ຽງອາຫານທ່ຽງທີ່ແຂວງຫຼວງພະບາງ, ພ້ອມທັງຈັດພິທີບາສີສູ່ຂວັນ ເພື່ອອວຍພອນໃຫ້ຂ້າພະເຈົ້າມີຄວາມສຸກໃນອະນາຄົດ ແລະ ເດີນທາງຢ່າງປອດໄພ. ພ້ອມກັນນັ້ນ, ຂ້າພະເຈົ້າຂໍຂອບໃຈຕໍ່ປະຊາຊົນລາວທຸກທ່ານ ທີ່ໃຫ້ການຕ້ອນຮັບຢ່າງຟົດເຟື້ອນໃນທຸກໆສະຖານທີ່ການຢ້ຽມຊົມ. ໃນຄັ້ງນີ້ ຂ້າພະເຈົ້າໄດ້ສຳຜັດເຖິງປະຫວັດສາດ ແລະ ວັດທະນະທຳອັນອຸດົມສົມບູນຂອງປະເທດລາວ. ລະຫວ່າງການໄປຢ້ຽມຊົມປະຕູໄຊ, ຫໍພິພິທະພັນແຫ່ງຊາດຫຼວງພະບາງ, ຕຳໜັກຜ້າໄໝລາວບູຮານ ແລະ ຂ້າພະເຈົ້າກໍຍັງຈື່ຈຳໄດ້ດີເຖິງບັນຍາກາດອັນສັກສິດຂອງສະຖານທີ່ສັກກາລະບູຊາ, ສະຖາປັດຕະຍະກຳອັນສວຍງາມຂອງພະທາດຫຼວງ ແລະ ວັດຊຽງທອງ. ນອກຈາກນັ້ນ, ຂ້າພະເຈົ້າຍັງມີໂອກາດໄດ້ສຳຜັດເຖິງທຳມະຊາດອັນສຳຄັນ ແລະ ສວຍສົດງົດງາມຂອງ ສປປ ລາວ ທີ່ຕາດກວາງຊີດ້ວຍໂຕເອງ ໃນການໄປສູນຢ້ຽມຢາມຂໍ້ມູນຂ່າວສານຄົນພິການໂຄບ. ຂ້າພະເຈົ້າກໍໄດ້ເຂົ້າໃຈເຖິງສະຖານະການປັດຈຸບັນ ອັນເປັນອຸປະສັກສະກັດກັ້ນການພັດທະນາເສດຖະກິດວັດທະນະທຳຂອງປະເທດລາວ ເນື່ອງມາຈາກລະເບີດທີ່ຍັງບໍ່ທັນແຕກ ເຊິ່ງຖືກຖິ້ມໄວ້ເມື່ອປະມານເຄິ່ງສະຕະວັດກ່ອນໜ້ານີ້. ຂ້າພະເຈົ້າຮູ້ສຶກຊາບຊຶ້ງເປັນຢ່າງຍິ່ງ ເມື່ອຮູ້ວ່າລັດຖະບານຍີ່ປຸ່ນ ແລະ ປະຊາຊົນທຸກພາກສ່ວນ ໄດ້ໃຫ້ການສະໜັບສະໜູນໃນການແກ້ໄຂບັນຫາສຳຄັນນີ້ເປັນເວລາຫຼາຍຕໍ່ຫຼາຍປີ. ໃນຕອນທີ່ຂ້າພະເຈົ້າໄດ້ໄປຢ້ຽມຢາມໂຮງໝໍເພື່ອນລາວສຳລັບເດັກນ້ອຍ, ຂ້າພະເຈົ້າຮູ້ສຶກດີໃຈເປັນຢ່າງຍິ່ງທີ່ໄດ້ຮັບຮູ້ວ່າອົງການບໍ່ສະແຫວງຫາຜົນກຳໄລຂອງຍີ່ປຸ່ນ ມີບົດບາດສຳຄັນຫຼາຍໃນການຊ່ວຍເຫຼືອເພື່ອຮັກສາສຸຂະພາບ ແລະ ຊີວິດຂອງບັນດາເດັກນ້ອຍຢູ່ທ້ອງຖິ່ນ. ໃນການຢ້ຽມຢຽນຄັ້ງນີ້, ຂ້າພະເຈົ້າໄດ້ມີໂອກາດໂອ້ລົມແບບເຊິ່ງໜ້າກັບບັນດາທ່ານໃນຫຼາຍຊ່ວງອາຍຸທີ່ມີສ່ວນຮ່ວມໃນການພົວພັນຍີ່ປຸ່ນລາວໃນຫຼາກຫຼາຍຮູບແບບ ແລະ ນະຕອນນັ້ນເອງທີ່ຂ້າພະເຈົ້າໄດ້ຮັບຮູ້ວ່າມິດຕະພາບອັນແໜ້ນແຟ້ນຂອງສອງປະເທດ ໄດ້ກຳເນີດ ແລະ ຜັນຂະຫຍາຍຜ່ານການແລກປ່ຽນລະຫວ່າງປະຊາຊົນກັບປະຊາຊົນ. ນອກຈາກນັ້ນ, ໃນຕອນທີ່ໄປຢ້ຽມຢາມໂຮງຮຽນທີ່ຮັບຄູຜູ້ຊ່ວຍສອນພາສາຍີ່ປຸ່ນ ແລະ ສູນກິລາບູໂດລາວຍີ່ປຸ່ນ, ລວມທັງຮັບຊົມການສະແດງສິລະປະດົນຕີຈາກໂຮງຮຽນອິດສະຫຼະພອນ, ຂ້າພະເຈົ້າກໍໄດ້ມີໂອກາດແລກປ່ຽນກັບບັນດາເດັກນ້ອຍໄວໜຸ່ມລາວ ແລະ ຂ້າພະເຈົ້າໝັ້ນໃຈວ່າ ການຮ່ວມມືຢ່າງຮອບດ້ານລະຫວ່າງສອງປະເທດໄດ້ຮັບການສືບທອດຈົນຮອດຮາກຖານຂອງໄວໜຸ່ມແລ້ວ. ເນື່ອງໃນໂອກາດການຢ້ຽມຢາມຄັ້ງນີ້, ຂ້າພະເຈົ້າຫວັງເປັນຢ່າງຍິ່ງຈະສາມາດສານຕໍ່ສາຍໃຍແຫ່ງສາຍພົວພັນມິດຕະພາບທີ່ຫຼາຍທ່ານໄດ້ຖັກທໍໄວ້ໃຫ້ແໜ້ນແຟ້ນ ແລະ ເຮັດໃຫ້ຂອບເຂດການແລກປ່ຽນໃນອະນາຄົດຂອງຍີ່ປຸ່ນ ແລະ ລາວກວ້າງອອກຍິ່ງກວ່າເກົ່າ. ຍ້ອນຈິດໃຈອັນອົບອ້ອມອາລີ ແລະ ຄວາມຮັກແພງຂອງປະຊາຊົນລາວທຸກທ່ານ, ການຢ້ຽມຢາມຕ່າງປະເທດຢ່າງເປັນທາງການຄັ້ງທຳອິດຂອງຂ້າພະເຈົ້ານີ້ ຈຶ່ງໄດ້ກາຍເປັນການຢ້ຽມຢາມທີ່ສົມບູນແບບ ແລະ ບໍ່ມີວັນລືມລົງໄດ້. ຂ້າພະເຈົ້າຂໍຂອບໃຈຕໍ່ພາກສ່ວນຕ່າງໆ ທີ່ເຮັດໃຫ້ຂ້າພະເຈົ້າໄດ້ປະສົບການແບບທີ່ຫາບໍ່ໄດ້ຢູ່ທີ່ຍີ່ປຸ່ນ. ພ້ອມກັນນັ້ນ, ຂ້າພະເຈົ້າກໍຂໍສະແດງຄວາມຮູ້ບຸນຄຸນອີກຄັ້ງຕໍ່ທຸກທ່ານທີ່ເອົາໃຈໃສ່ເຮັດໃຫ້ການຢ້ຽມຢາມຄັ້ງນີ້ສຳເລັດລຸລ່ວງໄປໄດ້ດີ. ຂ້າພະເຈົ້າເອງກໍໄດ້ຕັ້ງປະນິຖານໃໝ່ທີ່ຈະສືບຕໍ່ກ້າວເດີນທາງຂອງພະເຈົ້າຫຼວງພະພັນປີຫຼວງ, ເຈົ້າຈັກກະພັດລາຊິນີ, ສະມາຊິກລາຊະສະກຸນ ແລະ ຂ້າພະເຈົ້າກໍຫວັງສຸດຫົວໃຈວ່າການຢ້ຽມຢາມຄັ້ງນີ້ຈະເຮັດໃຫ້ຄວາມເຂົ້າໃຈ ແລະ ຄວາມສົນໃຈລະຫວ່າງປະຊາຊົນສອງຊາດ, ສັນທະວາງໄມຕີ ແລະ ການຮ່ວມມືລະຫວ່າງຍີ່ປຸ່ນ ແລະ ລາວ ມີຄວາມກ້າວໜ້າ ແລະ ພັດທະນາຫຼາຍຍິ່ງຂຶ້ນກວ່າເກົ່າ. ລັດຖະບານຍີ່ປຸ່ນມອບເງິນຊ່ວຍເຫຼືອລ້າກໍ່ສ້າງໂຮງຮຽນ ມສ ສົມສຸກ ເມືອງສະໜາມໄຊ ມູນຄ່າ 2 ຕື້ກວ່າກີບ. ວັນທີ 4 ທັນວາ 2020 ທີ່ຫ້ອງວ່າການປົກຄອງແຂວງອັດຕະປື ໄດ້ຈັດພິທີເຊັນສັນຍາການຊ່ວຍເຫຼືອລ້າຈາກລັດຖະບານຍີ່ປຸ່ນ ເພື່ອກໍ່ສ້າງໂຮງຮຽນມັດທະຍົມສົມສຸກ ເມືອງສະໜາມໄຊ ແຂວງອັດຕະປື ພາຍໃຕ້ໂຄງການເສີມສ້າງຄວາມໝັ້ນຄົງຂອງມະນຸດໃນຂັ້ນຮາກຖານ. ມູນຄ່າການຊ່ວຍເຫຼືອທັງໝົດ 97,139 ໂດລາສະຫະລັດ ຫຼື ປະມານ 2 ຕື້ 115,881,000 ກີບ. ຮ່ວມລົງນາມເຊັນສັນຍາຄັ້ງນີ້ໂດຍທ່ານ ໂຄອິຊິມິດ ຊິໂຕມຸ ເອກອັກຄະລັດຖະທູດຍີ່ປຸ່ນປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ທ່ານ ພາວັນດີ ສອນທະວີ ຫົວໜ້າຫ້ອງການສຶກສາທິການ ແລະ ກິລາ ເມືອງສະໜາມໄຊ ແລະ ຜູ້ແທນທັງສອງຝ່າຍເຂົ້າຮ່ວມ. ທ່ານ ໂຄອິຊິມິ ຊິໂຕມຸ ເອກອັກຄະລັດຖະທູດຍີ່ປຸ່ນປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ແຈ້ງເຈດຈຳນົງໃນການມາຊ່ວຍເຫຼືອຄັ້ງນີ້ ແມ່ນເພື່ອສະໜັບສະໜູນການກໍ່ສ້າງໂຮງຮຽນມັດທະຍົມສົມສຸກ ເມືອງສະໜາມໄຊ ແຂວງອັດຕະປື ທີ່ເຫັນວ່າຍັງຂາດແຄນໂຄງສ້າງພື້ນຖານດ້ານການສຶກສາ, ລວມທັງການສະໜັບສະໜູນອຸປະກອນການຮຽນການສອນ, ຕະຫຼອດຮອດສົ່ງເສີມສະພາບແວດລ້ອມທີ່ປອດໄພ ແລະ ເໝາະສົມສຳລັບນັກຮຽນ. ທ່ານ ພົນໂທ ວັນທອງ ກອງມະນີ ເຈົ້າແຂວງອັດຕະປື ໄດ້ສະແດງຄວາມຂອບອົກຂອບໃຈຕໍ່ລັດຖະບານຍີ່ປຸ່ນວ່າ ໃນໄລຍະຜ່ານມາ, ລັດຖະບານກໍຄືປະຊາຊົນຍີ່ປຸ່ນ ໄດ້ໃຫ້ການຊ່ວຍເຫຼືອພັດທະນາພື້ນຖານໂຄງລ່າງໃຫ້ແກ່ ສປປ ລາວ ໂດຍຜ່ານອົງການຮ່ວມມືສາກົນຍີ່ປຸ່ນ ທີ່ມີມູນຄ່າມະຫາສານ. ໃນນັ້ນກໍມີແຂວງອັດຕະປື ທີ່ໄດ້ຮັບການຊ່ວຍເຫຼືອກໍ່ສ້າງຫຼາຍໂຄງການ ເປັນຕົ້ນແມ່ນຂົງເຂດການສຶກສາ, ສາທາລະນະສຸກ ແລະ ອື່ນໆ, ຊຶ່ງເປັນການປະກອບສ່ວນເຂົ້າໃນການພັດທະນາພື້ນຖານໂຄງລ່າງໃຫ້ແກ່ແຂວງອັດຕະປື. ມາຮອດປີ 2020 ການຊ່ວຍເຫຼືອຄັ້ງນີ້ເປັນການປະກອບສ່ວນເຂົ້າໃນການພັດທະນາເສດຖະກິດ, ສັງຄົມຂອງແຂວງອັດຕະປື. ພາຍຫຼັງໂຄງການດັ່ງກ່າວກໍ່ສ້າງສຳເລັດ, ຈະກາຍເປັນສັນຍະລັກແຫ່ງການຮ່ວມມືອັນດີງາມ ແລະ ເປັນການປະກອບສ່ວນສຳຄັນເຂົ້າໃນການເສີມສ້າງສາຍພົວພັນມິດຕະພາບລະຫວ່າງລາວ ແລະ ຍີ່ປຸ່ນ. はい、これから生徒からご挨拶があります。どうぞ。日本の料理や映画や着物などの文化に触れていました。そのため、だんだん日本が好きになりました。今、学校で日本語を毎日勉強しています。とても楽しいです。私は海という漢字が一番好きです。将来、日本の大学で勉強して、日本の会社で働きたいです。スラスラと日本語を話されていて、感動いたしました。ダンスや日本語の学ばれている方たちに今日お会いできるのはとても楽しみに伺いました。日本語の授業を見せていただいて、すごく皆さん積極的で大きな声で実用的な練習されていて素晴らしいなと思いました。